ອໍ Merci beaucoup ເລີຍແມ່ນບໍ່? ສາມຄົນໜ້າຈະບໍ່ລອດເນາະ ແຕ່ວ່າຄົນກໍເຕັມຕະຫຼອດເດີ. ຣີວິວອັນຫຍັງກໍ ຫີນນ້ຳໜໍ່ ບໍ່ແມ່ນ ຖ້ຳນ້ຳລອດເຊບັ້ງໄຟ ຖ້ຳນ້ຳລອດເຊບັ້ງໄຟ. ເຈົ້າອັນຜູ້ປະຈຳການຫວາ? ໂດຍ. ຊິເວົ້າຫຍັງຫວາ? ປົກກະຕິມີນັກທ່ອງທ່ຽວມາແຕ່ທາງໃດຫຼາຍຫັ້ນ? ມາແຕ່ພຸ້ນ ແຕ່ໃນວຽງກໍມາດູຢູ່. ອໍ ສ່ວນຫຼາຍວ່າພວກຕ່າງປະເທດມາຫຼາຍ. ຕ່າງປະເທດ. ໂດຍ. ເປັນທົວເປັນຫຍັງກໍມາຢູ່ແມ່ນບໍ່? ມາຢູ່. ຢູ່ໃນນີ້ມີບ່ອນນອນມີຫຍັງພ້ອມ? ມີ. ແຄມປິງກໍໄດ້. ມີອັນນ່າ ບັງກະໂລ ບັງກະໂລເດ້. ບັງກະໂລ. ຄັນເຮົາຊິຈອງ ເຮົາຈອງຜ່ານໃສ? ຜ່ານຢູ່ພຸ້ນລະ ສູນຍິງເດ້. ບໍ່ໄດ້ຈອງຜ່ານເວັບໄຊຂອງກອງອຸທິຍານ. ມັນກໍເຂົ້າຄືດຽວ. ແຕ່ໂຕນີ້ເປັນຂອງບໍລິສັດເຂົາເຈົ້າສຳປະທານນັ້ນເດ້ ບໍ່ແມ່ນຂອງອຸທະຍານ. ບໍ່ ອຸທະຍານ. ອັນນີ້ຂອງອຸທະຍານເລີຍ. ແມ່ນຫວາ? ອໍ ອັນສຳປະທານຢູ່ອັນນ່າ ຕາດຊະລືພຸ້ນ. ອໍ ສຳປະທານ. ອໍ ໂຕນີ້ແມ່ນຂອງອຸທະຍານ. ໂດຍ. ແລ້ວຊາວບ້ານກໍຈະມີແຕ່ຊາວບ້ານໜອງປິງ. ຊາວບ້ານໜອງປິງ ບໍ່ໄປຮ່ວມເລີຍນະ. ບ້ານຢາແວດບໍ່ມີຫວາ? ບໍ່ໄດ້ຮ່ວມເລີຍ. ຂະຍົມກໍບໍ່ໄດ້ຮ່ວມ. ເພິ່ນຕ້ອງບໍ່ເອົາຫວາ? ຂ້ອຍບໍ່ໄດ້ເອົາ. ເອົາ ເພາະວ່າເປັນນະ ອະນາໄມແຕ່ບ້ານໜອງປິງກັບຜາສາດມາອະນາໄມແລ້ວ ກໍເຫຼືອແລ້ວ ບ້ານນີ້ກໍພໍຢູ່. ພໍຢູ່ເນາະ. ໂດຍ. ຢາແວດເຂົາກໍເລີຍຄຽດ ເຂົາບໍ່ໄດ້ມາເຮັດວຽກຢູ່ນຳເຈົ້າ. ມັນບໍ່ແມ່ນບ້ານດຽວ. ບໍ່ ກໍຢູ່ໃກ້ບ້ານເຂົາເດ້. ໃກ້ ແຕ່ວ່າມັນໃນບ້ານເຂົາຕ່າງຫາກ. ຈັກໜ່ອຍຜ່ານທາງມານີ້ ໄທບ້ານຢາແວດຊິເກັບປີ້ຜ່ານທາງບ້ານຂ້ອຍ. ໂອ້ ໂດຍ ໂດຍ ໂດຍ. ໂອເຄ. ຫົວໜ້າເພິ່ນບໍ່ເອົາ ເອົາແຕ່ໜອງປິງກັບສະອາດນີ້ຊື່. ຖ້ຳນ້ຳລອດເຊບັ້ງໄຟ ເຊິ່ງວ່າເປັນເຂດອຸທະຍານແຫ່ງຊາດພູຫີນນ້ຳໜໍ່ເນາະ ເຊິ່ງສາມາດມາເຮັດແຄມ ເຮັດແຄມປິງ ເຮັດມານອນພັກຜ່ອນຊົມວິວທຳມະຊາດ ເຮັດແຄມປິງ ມາເປັນຄອບເປັນຄົວ. ໂອ້ ໄດ້ຄົນມາບັກຫຼາຍ ເຕັມເລີຍ ກາງເຕັນກໍໄດ້. ເຊິ່ງວ່າມີແຄມມີຫຍັງ ສາມາດມາເຮັດກິດຈະກຳ ປາຕີ້ ປາຕອກປາຕີ້ ກໍຄິດວ່າໜ້າຈະໄດ້. ຫ້ອງນ້ຳ ເບິ່ງຫ້ອງນ້ຳ ຫ້ອງນ້ຳຍິງ ຫ້ອງນ້ຳຊາຍ ຫ້ອງນ້ຳກໍສະອາດດີຢູ່. ບັນຍາກາດດີຢູ່ເນາະ. ລົມລື່ນ. ໂອ້ ມີທົວມາ ທົວມາແຕ່ກຸງເທບ. ເອົາ ປ້ານ້ອຍໄປແລ້ວຫວາ? ຍັງ ເອື້ອຍປ້ານ້ອຍຖ້າກົມ. ໃຜກາຍມາຕ້ອງໄດ້ມາລອງເດີ້. ມີແຄມປິງ ມີລ່ອງເຮືອ ມີລ່ອງເຮືອຄາຍັກ ແມ່ນໃຜແອດວານແດ່ ມີປີນພູພ້ອມ ຕ້ອງມາລອງ. ມາທາງໃດແດ່? ມາງ່າຍໆເລີຍ. ສົມມຸດວ່າເຮົາມາແຕ່ທ່າແຂກ ເຮົາມາທາງບົວລະພາ ທາງດີ ຄັນບໍ່ຕົວະ ທາງດີມີເຊເວັ່ນ ມືໃໝ່ຍ່າງໄດ້ ຕ້ອງລອງ. ແຕ່ວ່າ ຈຸດເລີ່ມຕົ້ນເດີນປ່າ ແມ່ນແລ້ວ ເຮົາຊິໃຊ້ເວລາຍ່າງໄປປະມານ 30 ນາທີ ເຮົາຈະໄປຮອດຖ້ຳ. ຄັນແມ່ນໃຜຢາກລອງໄປຂີ່ເຮືອ ເພິ່ນກໍຈະມີບໍລິການ ເຊິ່ງວ່າຖ້ຳນ້ຳລອດແຫ່ງນີ້ດູແລໂດຍກອງອຸທິຍານແຫ່ງຊາດຫີນນ້ຳໜໍ່ ໂດຍປະຊາຊົນຊາວບ້ານໜອງປິງເປັນຜູ້ມາບຸກເບີກອະນາໄມ ແລະກະລາຍຮັບລາຍໄດ້ຈາກປະຊາຊົນ. ຂໍສະໜັບສະໜູນຊຸມຊົນ. ຊຸມຊົນມີສ່ວນຮ່ວມເຕັມທີ່ເລີຍ. ເສຍດາຍແຕ່ຊຸມຊົນແຕ່ບ້ານດຽວເນາະ. ແມ່ນ ເດ້ ເດ້ ອັນນີ້ກໍມາແຕ່ຫວຽດ. ຖ້າສົມມຸດວ່າຢາກຕໍ່ຍອດເປັນລາຍໄດ້ ຊື້ ຊື້ມາຝາກອ້າຍຕື່ມອີກ. ໂຕນີ້ເພິ່ນໄດ້ອຸທະຍານມາຈັກປີແລ້ວນີ້? ເປັນອຸທິຍານແຫ່ງຊາດນີ້. ໂອ້ ມໍລະດົກແມ່ນປີກາຍນີ້ເນາະ ມໍລະດົກຫີນໜາມໜໍ. ໂອ້ ເລີ່ມເຢັນແລ້ວເດ້ ເຂົ້າມາໃນນີ້ເລີ່ມເຢັນແລ້ວ. ອຸທິຍານຫີນໜາມໜໍ ເມືອງບົວລະພາ ແຂວງຄຳມ່ວນ. ໂອ້ ຕົ້ນອີ່ສັງນີ້? ນີ້ໃກ້ຊິຮອດຈຸດໝາຍປາຍທາງແລ້ວ ອຸທິຍານແຫ່ງຊາດພູຫີນປູນ ເອີຍ ບໍ່ແມ່ນ ຫີນໜາມໜໍ. ເບິ່ງຄົນທີ່ບໍ່ເຄີຍມາຈັກປີຈັກເທື່ອແລ້ວນະ. ມີໄຂ່ເດ້ຫັ້ນອ້າຍ ເກັບໄຂ່. ມື້ນີ້ມານຳຫົວໜ້າກົມນະ ສະບາຍແລ້ວ ບໍ່ໄດ້ສຽບ. ນີ້ກໍກົມໃຫຍ່ຄືກັນນີ້ ກົມອຸລຸຍ. ຕ້ອງໄດ້ຂີ່ເຮືອເຂົ້າຖ້ຳ. ຕົ້ນກໍຫາກະມາຄັ້ງທຳອິດເນາະ. ໂອ້ ຖືວ່າເປັນບຸນວາສະໜາບັກຫຼ້າແລ້ວນີ້. ເຂົາຢ້ານລະໄດ້ຊິພາຂີ່ເຮືອບໍ່? ຄູບາມານຳບໍ່ເປັນຫຍັງ. ໂອ້ ສັນເປັນຄົນຢ້ານຖ້ຳຫັ້ນນະ ເພື່ອຊິແນມໄດ້ເປັນວິນເປັນຂາວ. ດອນຫາດຊາຍຂາວ. ຈັກ ຕ້ອງໄດ້ໃຊ້ທັກສະພໍສົມຄວນວ່າເຮົາຊິໄປທາງໃດໃຫ້ຖືກທາງນີ້. ດຽວເຫັນເຮົາກໍວ່າບໍ່ຕື່ນເຕັ້ນ. ໄດ້ລຸ້ນຕະຫຼອດ. ເດີນໄປແລ້ວຊິໄດ້ລຸ້ນກວ່ານີ້ໄດ໋ ເດີນໄປນີ້. ຖ່າຍຮູບກ່ອນ ເພາະວ່າ ໂອ້ໂຫ ນ້ຳຂຽວມໍລະກົດເລີຍເນາະ ຄືຊິເຢັນດີຂະໜາດນະວັນນີ້ເນາະ. ເປັນຫວັງ. ຈັ່ງໃສ ເປັນຕາລອຍເວີຍ. ໂອ້ ໃກ້ແລ້ວ. ໂອ້ ໄດ້ຍິນສຽງນ້ຳຕົກແລ້ວເນາະ ຟັງສຽງນ້ຳຕົກເຊບັ້ງໄຟ. ນ້ຳຕົກຫຼືວ່ານ້ຳມັນລອດ? ບໍ່ມີນ້ຳຕົກເລີຍອ້າຍ. ເອົາ ນ້ຳລອດຫວາ? ນ້ຳລອດ. ມັນລອດແຮງປານນັ້ນເນາະ ລອດເຊບັ້ງໄຟ. ເຊິ່ງວ່າເປັນຈຸດຊົມວິວ ເຮັດແບບອັນ ດຽວໜ້າໄປທາງນັ້ນ ຢູ່ອັນວັງວຽງນະ ເຮັດທຳທ່າຊົມວິວຫັ້ນນະ. ທຳທ່າຊົມວິວ. ວ່າເປັນຄືບູລາກູນເລີຍນີ້ ໂດດລົງນີ້ກໍໄດ້ເດ້ນີ້. ຊ້ອນແຕ່ນ້ຳແຫຼະ ເນາະ ເອົາປາມາປ່ອຍ ປາຝາ ປາຄໍ່ ປາຫຍັງຫັ້ນນະ. ໂອ້ ຮອດແລ້ວ ຮອດແລ້ວ ຈຸດໝາຍປາຍທາງ. ເພິ່ນຫາກໍໄດ້ຮັບເປັນອຸທະຍານແຫ່ງຊາດຫີນໜາມໜໍ ຖ້ຳນ້ຳລອດ ເຊບັ້ງໄຟ. ຂ້າພະເຈົ້າກໍບໍ່ແນ່ໃຈວ່າມັນລອດຈາກໃສມາຫາໃສ. ດຽວເຂົ້າໄປຂ້າງໃນມັນຈະມີປະຫວັດ ລອງເບິ່ງນຳກັນ. ໂອ້ ເຢັນຂະໜາດ. ໂອ້ ບັນຍາກາດເຢັນດີ. ເຢັນດີ ເຢັນດີ. ປ້າ ຄັກຫຼາຍ. ເລີ່ມເຢັນລະ. ຢູ່ໃນຖ້ຳ ຢູ່ໜ້າຖ້ຳ. ດຽວໄປເບິ່ງນຳກັນ ໃກ້ຊິຮອດຈຸດໝາຍປາຍທາງແລ້ວ. ເປັນແນວໃດແທ້? ຂ້າພະເຈົ້າເຄີຍມາເທື່ອໜຶ່ງ ຕັ້ງແຕ່ສະໄໝໂຄວິດພຸ້ນແຫຼະ. ນີ້ເປັນຮອບທີສອງໄດ້ມາໃໝ່. ບັນຍາກາດຕ່າງເກົ່າມາຕອນຊ່ວງນັ້ນເປັນຊ່ວງລະດູຝົນ. ໂອ້ ງາມໆ ງາມຫຼາຍ. ນີ້ນ້ຳລອດອອກມາຈາກຈຸດນີ້. ໄປຂຶ້ນໄປອີກ. ຕົວນີ້ເປັນດ່ານແລກໜ້າຖ້ຳອັນນີ້ ແມ່ນບໍ່ ທາງໜ້າ? ດ່ານທຳອິດເນາະ. ເຂົາຄືວ່າຄົນຫຼາຍ. ໂອ້ ປາກໃຫຍ່ເຕີບເລີຍ. ໂອ້ ເຢັນດີ. ໂອ້ ເຢັນດີ. ເອົ້າ ບໍ່ມີໃຜ. ນີ້ ແຄຣອດວ່າຊັ້ນ ສີດຽວກັນ. ປາ ງາມໆ. ນ້ຳບໍ່ຫຼາຍປານໃດ ແຕ່ວ່າກະນ້ຳໃສ ເຢັນດີ. ໂອ້ ບໍ່ໄດ້ຍິນສຽງຫຍັງ ໄດ້ຍິນສຽງນ້ຳ ສຽງນ້ຳຕົກອອກຈາກຖ້ຳ. ໂອ້ ມີຄົນຫຼາຍ ນັກສຶກສາ. ນັກສຶກສາ. ອໍ ມີຈັກລຳຫັ້ນນະ? ສີ່ລຳ. ສີ່ລຳ. ປົກກະຕິຈະແລ່ນໄປແລ່ນມາຢູ່ນີ້ແມ່ນບໍ່? ບໍລິການລຳໜຶ່ງເທົ່າໃດ? 30 ນາທີ. ລຳໜຶ່ງຕໍ່ສາມຄົນ ຫຼື ສີ່ຄົນລະ ລຳໜຶ່ງ 300,000. ລຳລະ 300,000 ຕໍ່ສາມຄົນ ສະແດງວ່າຄົນລະແສນເນາະ. ໂອ້ ອັນນັ້ນຫັ້ນຕິ. ຫຼືວ່າສີ່ຄົນກໍໄດ້. ຄັນໂຕນ້ອຍຈັ່ງຊີ້ ສີ່ຄົນໄດ້ຢູ່ແມ່ນບໍ່? ອັນນີ້ນັກສຶກສາເພິ່ນມາແຕ່ວຽງຫວາ? ໂອເຄ ໂອເຄ. ເຮືອມີຈັກລຳ? ສີ່ລຳ. ມີສອງຄົນລະຫວາ? ໂອ້ 30 ນາທີ. ມັນໄປຊອດເບື້ອງນັ້ນຫວາ? ບໍ່ຮູ້ຄືກັນ ຫາກະມາເທື່ອແລກ. ໂອ້ ຫາກະມາຄັ້ງແລກ ຍັງບໍ່ໄດ້ໄປເທື່ອ. ໂອ້ ມີກິດຈະກຳຂີ່ເຮືອ ແມ່ນໂຕນີ້ ບໍ່ແມ່ນເຮືອຈັກ ຊຸມພໍມັນຊ້າ. ເຮົານຶກວ່າເປັນເຮືອຈັກ. ຍ່າງອອກມາ. ບໍ່ ຄັນໃຊ້ໄຟຟ້າໄດ້ຢູ່. ໃຊ້ຈັກໄຟຟ້າທີ່ບໍ່ມີສຽງ. ແມ່ນໆ ຄືພວກເຮົາໃຊ້ຢູ່ກອງລໍ ໃຊ້ໄຟຟ້າ. ກຳລັງຍ່າງອອກມາຈາກບໍ່ສຸດ. ເຊີຊິໂກ້ແມ່ນນະ ພາໄປ ເຊີຊິໂກ້ໄປແລ້ວ. ໄປ ໄປ ລຽນແຖວ ອອກຄິວ. ເອົ້າ ເອົ້າ ໃຜຮັບຜິດຊອບ? ຊາຍດາວເດ້. ຢຸດ ເອົາໃໝ່ ເອົາໃໝ່. ໂອ້ ໜ້າຈະມີໄມ້ພາຍໄປພາຍຊ່ອຍລາວເນາະ. ອ້າວ ເລັງ ນັ່ງຢຽດຂາແລ້ວຖ່າຍ. ເປັນຕາມ່ວນເນາະ ທ່ຽວເນາະ. ເລີຍ ແລ່ນໄປເລີຍ. ບໍ່ ເພິ່ນວ່າຢູ່ນີ້ເດ້. ເຮັດທຸກປີບໍ່ອາຈານ? ອັນດຽວກັນ ອັນນີ້ກໍມີເຈຍ ນີ້ແຫຼະ ມີເຈຍ ມີຫຍັງຫຼາຍໆ ແມ່ນບໍ່? ເຈຍເຕັມເລີຍ. ຄືເຂົ້າຖ້ຳ ທົ່ວໄປ ມັນລັກສະນະນັ້ນແຫຼະ. ອໍ ໂອເຄ ບໍ່ມີນ້ຳຊື່. ເບິ່ງໄວ້ ເພິ່ນຍັງເອົາມາຄອບໜ້າເຮົາຈອງໄວ້ເລີຍ. ບໍ່ມີນ້ຳ. ໂອ້ ບໍ່ໄຫວບໍ່? ໄຫວບໍ່ນີ້?